ດີ ມື້ນີ້ເຮົາກໍຊິມາລອງຖ່າຍໜັງເນາະ, ຖ່າຍໜັງແບບຄົນດຽວຫັ້ນນະ. ຊິຍ່າງອອກໄປໂຮງຮຽນຈີນ ແລ້ວກໍຊິລອງຖ່າຍໜັງແບບໄຮ້ສາລະດອກ, ຖ່າຍພຽງຄົນດຽວ, ລອງໃຊ້ຂາຕັ້ງກ້ອງ, ຕັ້ງກ້ອງແລ້ວກໍຖ່າຍຄົນດຽວ ແລ້ວກໍຊິຂຽນບົດປະມານນີ້. ຖ້າເປັນຈັ່ງໃດນັ້ນກໍໄປຊົມໄດ້ເລີຍ. ຕອນນີ້ເຮົາກໍຍ່າງມາກະລາເນາະ, ເວົ້າແບບລາວໆກໍຫຍຸ້ງຍາກແທ້ໆ. ດຽວຕອນຍັງຫາມຸມຖ່າຍຊະວະ. ຖ່າຍໂທນແບບ ຄິດແປັບ ຄິດແປັບ. ຮັລໂຫຼ ວ່າໃດ? ກິນເບຍອີກແລ້ວ. ໂອ້ ເຮັດວຽກຢູ່ແບບນັ້ນ ເຮັດວຽກຢູ່ ຄາແລ້ວມື້ນີ້. ຮະ ມຶງຈ່າຍບໍ່? ອໍ ໂອເຄ ດຽວໄປນີ້ແຫຼະ. ບໍ່ ແບບກິນໃຫ້ແມ່ກູໃຊ້ຊື່ ໃຊ້ແລ້ວໄປ ກໍໃຊ້ໄປເອົາຈານໃຫ້ກິນອີກ ກູວ່າວຽກ ເລີຍວ່າວຽກຫັ້ນນະ. ໂອເຄ ຊັ້ນເທົ່ານີ້ລະ ຊັ້ນດຽວກູໄປຫາຢູ່ເຮືອນລະວະ. ໂອເຄ ນີ້ລະ. ຫຼືຊິເຮັດຄລິບໜ້າ ເພາະວ່າທີມງານຍັງບໍ່ມີຫັ້ນນະ ເລີຍວ່າຊິຫາທີມງານກ່ອນ ແລ້ວຊິມາເຮັດເປັນແບບໜັງສັ້ນບໍ່ ຫຼືວ່າກ່ຽວກັບສັງຄົມຫຍັງຫັ້ນແຫຼະ ແບບເອົາອ້າຍໆລາວເຮັດຫັ້ນແຫຼະ ປະມານນີ້ແຫຼະ. ຊອບໃຈ ແລ້ວກົດໄລກົດແຊເດີ.